ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ກະຊິເກັບພາບບັນຍາກາດລວມໆຂອງພໍ່ແມ່ປະຊາຊົນຊາວບ້ານນາແວງໃຫຍ່ ທີ່ມີການສ້າງຂະບວນການອອກແຮງງານ ໂດຍສະເພາະການດຶງພະຂຶ້ນເທິງພູໄຮແຕກ ເພື່ອກະກຽມໃນງານສົມໂພດພະພຸດທະຮູບໃນມື້ວັນທີ 6. ອັນນີ້ກໍການກະກຽມເອົາພະຂຶ້ນເທິງພູ, ພໍ່ແມ່ປະຊາຊົນກໍມາກໜ້າຫຼາຍຕາ ຍິງຊາຍນ້ອຍໃຫຍ່ ເຂົ້າມາຮ່ວມຂະບວນການດຶງພະຂຶ້ນເທິງພູໄຮແຕກ. ອັນນີ້ກໍແມ່ນການດຶງຖານພະຂຶ້ນເທິງພູ. ສຳລັບນີ້ກໍແມ່ນພະທີ່ນຳຂຶ້ນໄປ ເປັນອົງສຸດທ້າຍທີ່ນຳຂຶ້ນໄປປະດິດສະຖານຢູ່ເທິງພູໄຮແຕກ. ພໍ່ແມ່ປະຊາຊົນກຳລັງດຶງຂຶ້ນ. ຂໍເຊີນຊວນທັງພໍ່ແມ່ພີ່ນ້ອງທຸກພາກສ່ວນ ເຂົ້າມາຮ່ວມໃນງານສົມໂພດພະພຸດທະຮູບໃນມື້ວັນທີ 6 ເດືອນ 12 ມີການຈັດງານສົມພະພຸດທະຮູບທີ່ພູໄຮແຕກ ມີພະພຸດທະຮູບນີ້ປະມານ 50 ປາຍອົງ. ອັນນີ້ກໍຄືພະພຸດທະຮູບທີ່ນຳຂຶ້ນໄປສຳເລັດແລ້ວ ມີປະມານ 50 ປາຍອົງ. ກໍຢ່າລືມມາຮ່ວມໃນງານສົມພະພຸດທະຮູບ ຫຼືວ່າມາປະຕິບັດທຳຢູ່ທີ່ເທິງພູໄຮແຕກ ໃນມື້ວັນທີ 6 ເດືອນ 12. ອັນນີ້ກໍພາບບັນຍາກາດທີ່ນຳພະຂຶ້ນໄປເທິງພູໄຮແຕກແລ້ວ ກະກຽມສະຖານທີ່. ສ່ວນວ່າສະຖານທີ່ເທິງພູໄຮແຕກກໍແມ່ນເປັນພະດານຫີນ ແລະກໍມີຕົ້ນຈຳປາອ້ອມຮອບ ພໍ່ແມ່ປະຊາຊົນໄດ້ປູກປ່າໄວ້ ຫຼາຍພາກສ່ວນກໍມີການປະກອບສ່ວນ. ກໍເກັບພາບບັນຍາກາດລວມໆມາໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ ກ່ຽວກັບການຫ້າງຫາກະກຽມໃນງານສົມໂພດພະພຸດທະຮູບທີ່ພູໄຮແຕກ ບ້ານນາແພງໃຫຍ່.